ເລື່ອງນາງຜົມຫອມເປັນອີກເລື່ອງໜຶ່ງທີ່ຖືກເລົ່າຂານກັນມາແຕ່ດົນນານແລ້ວ, ເຊິ່ງຜູກພັນກັບການດຳລົງຊີວິດ, ວັນນະຄະດີ, ສິລະປະ, ວັດທະນະທຳຂອງຊາວລາວ ແລະ ຊາວອີສານມາແຕ່ບູຮານນະການແລ້ວ. ເລື່ອງນາງຜົມຫອມ ທິດາຂອງພະຍາຊ້າງສານ ມະເຫສີແຫ່ງເມືອງລັດຕະນາ. ດົນນານມາແລ້ວ ໃນໝູ່ບ້ານແຫ່ງໜຶ່ງ ມີສອງຜົວເມຍ ເຊິ່ງແຕ່ງດອງຄອງເຮືອນກັນມາດົນແລ້ວ, ແຕ່ກໍຍັງບໍ່ທັນມີລູກຈັກຄົນເລີຍ. ສອງຜົວເມຍຈຶ່ງໄດ້ໄປບົນບານສານກ່າວກັບສິ່ງສັກສິດ ເພື່ອຂໍໃຫ້ພວກຕົນມີລູກ. ຫຼັງຈາກນັ້ນບໍ່ດົນ, ຝ່າຍຜູ້ເປັນເມຍກໍຖືພາມີລູກສົມດັ່ງຄວາມປາດຖະໜາ ແລະ ກໍໄດ້ໃຫ້ກຳເນີດລູກເປັນຜູ້ຍິງຮູບຮ່າງສວຍງາມ. ສອງຜົວເມຍຈຶ່ງໄດ້ຕັ້ງຊື່ໃຫ້ລູກວ່າ ເທວີ. ເທວີໄດ້ຖືກເບິ່ງແຍງດູແລມາດ້ວຍຄວາມຮັກ ແລະ ເອົາໃຈໃສ່ເປັນຢ່າງດີຈາກບິດາມານດາ ຈົນກ້າວເຂົ້າສູ່ໄວສາວ. ຕໍ່ມາມື້ໜຶ່ງ ນາງເທວີໄດ້ເຂົ້າໄປໃນປ່າເພື່ອຫາຂອງປ່າຕາມປົກກະຕິ, ແຕ່ເນື່ອງຈາກມື້ນັ້ນເທວີໄດ້ຍ່າງເຂົ້າໄປໃນປ່າເລິກໄກກວ່າປົກກະຕິທີ່ເຄີຍຫາ. ນ້ຳທີ່ຖືມາກໍກິນຈົນໝົດແລ້ວໃນລະຫວ່າງທາງ. ຍິ່ງເຂົ້າໄປປ່າເລິກຍິ່ງຢາກກິນນ້ຳ. ນາງຈຶ່ງຫາບໍ່ນ້ຳທີ່ຈະພໍຫາໄດ້ໃນບໍລິເວນນັ້ນ, ຈົນແນມໄປເຫັນບວກນ້ຳນ້ອຍໆໃນຮອຍຕີນງົວ. ນາງຈຶ່ງຟ້າວກົ້ມລົງໄປກິນນ້ຳທັນທີເພື່ອບັນເທົາຄວາມອິດເມື່ອຍ. ແຕ່ບວກນ້ຳຂຸ້ນຈາກຮອຍຕີນງົວຍິ່ງເຮັດໃຫ້ນາງເທວີຢາກກິນນ້ຳຫຼາຍກວ່າເກົ່າ. ແລ້ວຫຼັງຈາກນັ້ນເທວີກໍແນມໄປເຫັນບໍ່ນ້ຳຈາກຮອຍຕີນຊ້າງ, ເຊິ່ງເຫັນວ່າໃສສະອາດ, ຈຶ່ງກົ້ມລົງກິນທັນທີ. ປາກົດວ່ານ້ຳຈາກບວກນີ້ເຮັດໃຫ້ຮູ້ສຶກສົດຊື່ນດີຂຶ້ນ. ນາງຈຶ່ງກິນນ້ຳໃນຮອຍຕີນຊ້າງຈົນຄວາມອິດເມື່ອຍໃນຮ່າງກາຍໝົດໄປ. ຫຼັງຈາກເທວີກິນນ້ຳຈາກຮອຍຕີນງົວ ແລະ ຮອຍຕີນຊ້າງໄປໄດ້ບໍ່ດົນ, ເມື່ອກັບມາຮອດເຮືອນ, ນາງກໍເຈັບປວດທ້ອງໂດຍບໍ່ຮູ້ສາເຫດ ແລະ ຮູ້ສຶກວ່າທ້ອງຂອງນາງເທວີຈະໃຫຍ່ຂຶ້ນເລື້ອຍໆ ແລະ ຈົນຮູ້ໄດ້ວ່າສາເຫດທີ່ທ້ອງຂອງນາງໃຫຍ່ຂຶ້ນແບບນີ້ ເພາະນາງຖືພາມີລູກນັ້ນເອງ. ພໍ່ແມ່ຈຶ່ງໄດ້ຖາມຫາສາເຫດຕ່າງໆ ວ່ານາງໄປກັບຊາຍຄົນໃດຫຼືບໍ່. ນາງເທວີກໍເລົ່າສາເຫດທັງໝົດໃຫ້ພໍ່ແມ່ຟັງ ວ່າຕົນໄດ້ຫຼົງໄປໃນປ່າ ແລະ ໄດ້ໄປກິນນ້ຳໃນຮອຍຕີນງົວ ແລະ ຮອຍຕີນຊ້າງ. ຫຼັງຈາກນັ້ນກໍຮູ້ສຶກຜິດປົກກະຕິ, ທ້ອງຂອງນາງໄດ້ໃຫຍ່ຂຶ້ນເລື້ອຍໆ. ພໍພໍ່ ແລະ ແມ່ຂອງນາງໄດ້ຟັງແບບນັ້ນແລ້ວ ກໍຮູ້ສຶກແປກປະຫຼາດ ແລະ ອັດສະຈັນໃຈເປັນຢ່າງຍິ່ງ. ໄດ້ແຕ່ສົງໄສວ່າອາດຈະເປັນລູກຂອງພະຍາງົວ ແລະ ພະຍາຄົດສະສານ. ແລ້ວສອງຜົວເມຍກໍບໍ່ໄດ້ຖາມຫຍັງອີກຕໍ່ໄປ, ແຕ່ຈັ່ງໃດກໍຄິດແຕ່ວ່າຕົນຈະໄດ້ມີຫຼານໄວ້ເບິ່ງແຍງລ້ຽງດູ. ເວລາຜ່ານໄປຄົບກຳນົດ 9 ເດືອນ, ນາງເທວີໄດ້ໃຫ້ກຳເນີດລູກ ເປັນລູກແຝດຍິງສອງຄົນ. ຜູ້ເປັນເອື້ອຍໄດ້ຊື່ວ່ານາງຜົມຫອມ, ເນື່ອງຈາກເສັ້ນຜົມຂອງແຝດຜູ້ເອື້ອຍມີກິ່ນຫອມພິເສດຕິດໂຕມາແຕ່ມື້ເກີດ. ສ່ວນຜູ້ເປັນນ້ອງໄດ້ຊື່ວ່ານາງລຸນ, ເຊິ່ງມີຄວາມໝາຍວ່າຕາມຫຼັງ ຫຼື ພາຍຫຼັງ, ເຊິ່ງເປັນແຝດຜູ້ນ້ອງທີ່ເກີດຕາມຫຼັງນາງຜົມຫອມມານັ້ນເອງ. ນາງຜົມຫອມມີນິດໄສເອື້ອເຟື້ອເຜື່ອແຜ່, ມີເມດຕາ, ມັກຊ່ວຍເຫຼືອຜູ້ອື່ນຢູ່ສະເໝີ, ເປັນຄົນອ່ອນໂຍນ ແລະ ອ່ອນນ້ອມຖ່ອມຕົນ, ເຊິ່ງແຕກຕ່າງຈາກແຝດຜູ້ນ້ອງຫຼາຍ. ນາງລຸນເປັນຄົນທີ່ໃຈຮ້າຍ, ມັກອິດສາ, ອາລົມຮ້ອນ ແລະ ລວມໄປເຖິງ ນາງລຸນຍັງມັກຫາເລື່ອງໃສ່ຄົນອື່ນອີກດ້ວຍ, ບໍ່ເວັ້ນແມ່ນແຕ່ນາງຜົມຫອມທີ່ເປັນເອື້ອຍຕົນເອງ. ໃນຕອນຍັງນ້ອຍ, ສອງພີ່ນ້ອງຝາແຝດຖືກຄົນອື່ນເວົ້າຫຍອກລໍ້ຕະຫຼອດວ່າລູກບໍ່ມີພໍ່ ແລະ ຖືກຫຍອກລໍ້ແບບນີ້ມາຕະຫຼອດ ຈົນສອງພີ່ນ້ອງໃຫຍ່ເປັນສາວ. ມື້ໜຶ່ງສອງພີ່ນ້ອງຮູ້ສຶກອົດທົນບໍ່ໄດ້ຕໍ່ຄຳເວົ້າຫຍອກລໍ້ຂອງຄົນອື່ນ, ຈຶ່ງໄດ້ຕັດສິນໃຈໄປຖາມຄວາມຈິງຈາກແມ່ວ່າ ພໍ່ຂອງພວກຕົນເປັນໃຜກັນແທ້. ເຊິ່ງນາງເທວີກໍບອກເລົ່າຄວາມຈິງໃນອະດີດໃຫ້ລູກທັງສອງຄົນຟັງໂດຍບໍ່ປິດບັງ. ນາງໄດ້ເລົ່າວ່າ ນາງຫຼົງເຂົ້າປ່າ ແລະ ເຄີຍໄປກິນນ້ຳຢູ່ບວກຮອຍຕີນງົວ ແລະ ຮອຍຕີນຊ້າງຢູ່ກາງປ່າເລິກ. ເມື່ອກັບອອກມາຈາກປ່າ ກໍເກີດຖືພາລູກທັງສອງຄົນຂຶ້ນມາໂດຍບໍ່ຮູ້ສາເຫດ. ດັ່ງນັ້ນພໍ່ຂອງພວກເຈົ້າກໍຄືພະຍາງົວ ແລະ ພະຍາຄົດສະສານ. ແຕ່ກໍບໍ່ຮູ້ວ່າບຸດສາວຄົນໃດເປັນລູກຂອງພະຍາງົວ, ຄົນໃດ ເປັນລູກສາວຂອງພະຍາຊ້າງ. ຫຼັງຈາກຮູ້ທີ່ໄປທີ່ມາຕົ້ນກຳເນີດຂອງຕົນ, ນາງຜົມຫອມກັບນາງລຸນກໍຂໍອະນຸຍາດຈາກແມ່ ເພື່ອໄປຕາມຫາຜູ້ເປັນພໍ່ຂອງພວກຕົນ. ພວກນາງທັງສອງໄດ້ຂໍອະນຸຍາດຈາກແມ່ຢູ່ຫຼາຍຄັ້ງ, ຈົນນາງເທວີຜູ້ເປັນແມ່ໃຈອ່ອນ ແລະ ບອກເສັ້ນທາງໃຫ້ເຂົ້າໄປໃນປ່າເລິກ ເພື່ອໃຫ້ບຸດທັງສອງຈະໄດ້ອອກໄປຕາມຫາບິດາທີ່ແທ້ຈິງຂອງພວກຕົນ, ດັ່ງຄວາມປາດຖະໜາຂອງພວກນາງທັງສອງທີ່ໄດ້ອ້ອນວອນຂໍ. ສອງພີ່ນ້ອງຝາແຝດໄດ້ອອກເດີນທາງກາງປ່າເລິກ, ນອນຕາມປ່າດົງພົງໄພຢູ່ໃນທ່າມກາງຄວາມອັນຕະລາຍຢູ່ຫຼາຍມື້. ຈົນມື້ໜຶ່ງພວກນາງທັງສອງກໍໄດ້ພົບກັບພະຍາຄົດສະສານຢູ່ກາງປ່າ. ເມື່ອພະຍາຄົດສະສານເຫັນຍິງສາວທັງສອງຍ່າງກາຍເຂົ້າມາໃນປ່າເລິກ ອັນເປັນຖິ່ນຖານບ້ານເຮືອນອານາເຂດຂອງຊ້າງ, ກໍຄິດວ່າຝູງຂອງຕົນກຳລັງຖືກພວກມະນຸດບຸກລຸກເຂົ້າມາ, ຈຶ່ງຕັ້ງໃຈວ່າຈະຂ້າມະນຸດທັງສອງ. ແຕ່ນາງຜົມຫອມຜູ້ເປັນເອື້ອຍໄດ້ພະຍາຍາມອ້ອນວອນ ແລະ ຮ້ອງໄຫ້ຂໍຊີວິດ, ເຮັດໃຫ້ພະຍາຊ້າງສານເກີດຄວາມສົງໄສວ່າ ເຫດໃດພີ່ນ້ອງຝາແຝດຄູ່ນີ້ຈຶ່ງພາກັນເດີນທາງເຂົ້າມາໃນປ່າເລິກແບບນີ້, ເຊິ່ງຜິດວິໄສຂອງຍິງສາວຊາວບ້ານແບບທົ່ວໄປ. ນາງຜົມຫອມໄດ້ເລົ່າຄວາມຈິງ ແລະ ຈຸດປະສົງຂອງການເດີນທາງເຂົ້າມາໃນປ່າເລິກໃຫ້ພະຍາຄົດສະສານຟັງວ່າ ພວກນາງທັງສອງຄືລູກຂອງພະຍາເທວີ ອັນເກີດຈາກພໍ່ເຊິ່ງເປັນພະຍາຊ້າງ ແລະ ພະຍາງົວ. ແລ້ວນາງລຸນກໍຟ້າວບອກໄປວ່າ ນາງຄືລູກສາວແທ້ໆຂອງພະຍາຊ້າງ, ສ່ວນເອື້ອຍນາງຜົມຫອມນັ້ນເປັນລູກສາວທີ່ສືບເຊື້ອສາຍມາຈາກພະຍາງົວ. ດັ່ງນັ້ນຖ້າຈະຂ້າ ກໍໃຫ້ຂ້ານາງຜົມຫອມຜູ້ເປັນເອື້ອຍຂອງຕົນ ແລ້ວລະເວັ້ນຊີວິດຂອງຕົນ ເຊິ່ງເປັນບຸດສາວທີ່ກຳເນີດມາຈາກທ່ານພະຍາຄົດສະສານ ຫຼື ພະຍາຊ້າງດ້ວຍເຖີດ. ພະຍາຄົດສະສານຟັງເລື່ອງລາວ ແລະ ຄຳອ້າງຂອງນາງລຸນຈົນຈົບ. ຈາກນັ້ນນາງຜົມຫອມກໍບອກກ່າວກັບພະຍາຊ້າງວ່າ ນາງຍັງບໍ່ອາດລ່ວງຮູ້ໄດ້ວ່າ ໃຜເປັນລູກສາວທີ່ແທ້ຂອງພະຍາງົວ ແລະ ພະຍາຄົດສະສານ. ດັ່ງນັ້ນຖ້າຕ້ອງການທີ່ຈະຂ້ານາງ ກໍຂໍໃຫ້ນາງໄດ້ພິສູດຕົວເອງສາກ່ອນ. ຫາກປາກົດຊັດເຈນແລ້ວວ່າ ນາງບໍ່ແມ່ນບຸດສາວຂອງພະຍາຄົດສະສານແທ້ ຈະເຂັນຂ້ານາງໃນພາຍຫຼັງ, ນາງກໍຈະຍິນຍອມຮັບຄວາມຕາຍນັ້ນໂດຍບໍ່ກັງວົນຫຍັງ. ພະຍາຊ້າງໄດ້ຟັງແບບນັ້ນແລ້ວກໍຄິດໃນໃຈວ່າ ຕົນກໍຕ້ອງການພິສູດເພື່ອຫາຕົວຕົນທີ່ແທ້ຈິງເຊັ່ນກັນ. ພະຍາຊ້າງສານຈຶ່ງຕັ້ງຈິດຄິດອະທິຖານແບບສະຫງົບນິ່ງວ່າ ແຝດຄົນໃດເປັນລູກທີ່ແທ້ຂອງຕົນ ກໍຂໍໃຫ້ແຝດຄົນນັ້ນສາມາດໄຕ່ປີນງວງຂຶ້ນມາຂີ່ຄໍຂອງຜູ້ເປັນພໍ່ໄດ້. ນາງລຸນຜູ້ໝັ້ນໃຈວ່າຕົນເອງຄືລູກສາວຂອງພະຍາຊ້າງແນ່ນອນ, ຈຶ່ງຟ້າວປີນງວງຂຶ້ນໄປເທິງຫຼັງຊ້າງໃຫ້ໄດ້. ແຕ່ວ່າປີນແນວໃດກໍຂຶ້ນໄປບໍ່ໄດ້. ນາງລຸນໄດ້ແຕ່ມື່ນໄຫຼຕົກລົງມາຄືເກົ່າ. ພະຍາຊ້າງຈຶ່ງສັ່ງໃຫ້ນາງລຸນຢຸດປີນ ແລ້ວມາໃຫ້ໂອກາດນາງຜົມຫອມ, ເຊິ່ງນາງຜົມຫອມໃຊ້ເວລາບໍ່ດົນໃນການປີນ. ນາງຜົມຫອມກໍສາມາດໄຕ່ງວງຂຶ້ນໄປນັ່ງເທິງຫຼັງຊ້າງໄດ້ແບບງ່າຍດາຍ. ຕອນນັ້ນເມື່ອນາງລຸນໄດ້ເຫັນເອື້ອຍຝາແຝດຂອງຕົນສາມາດປີນໄຕ່ຂຶ້ນໄປໄດ້ແບບງ່າຍດາຍ, ກໍພະຍາຍາມຈະປີນງວງພະຍາຊ້າງໃຫ້ໄດ້, ຈົນພະຍາຊ້າງຮູ້ສຶກຢາກຮ້າຍ ແລະ ລຳຄານໃຈ, ຈຶ່ງໄດ້ອອກປາກສັ່ງຫ້າມ, ແຕ່ນາງລຸນກັບບໍ່ຍອມຟັງຄຳສັ່ງໃດໆຂອງພະຍາຊ້າງ, ແລ້ວຍັງຈະພະຍາຍາມປີນຢູ່ແບບນັ້ນບໍ່ຢຸດ. ໃນທີ່ສຸດພະຍາຊ້າງຈຶ່ງເບິດຄວາມອົດທົນ, ຈຶ່ງໄດ້ຍົກຕີນຂຶ້ນມາຢຽບນາງລຸນຕາຍໃນທີ່ສຸດ. ແລ້ວຈາກນັ້ນພະຍາຄົດສະສານກໍພານາງຜົມຫອມ, ບຸດສາວທີ່ແທ້ຈິງຂອງພະຍາຄົດສະສານ, ກັບໄປຖິ່ນຖານບ່ອນຢູ່ອາໄສຂອງຕົນ. ແມ່ນວ່ານາງຜົມຫອມຈະດີໃຈເມື່ອໄດ້ພົບກັບພໍ່, ແລ້ວຍັງຍິນດີທີ່ຈະຕິດຕາມໄປຢູ່ນຳພໍ່, ແຕ່ນາງກໍບໍ່ສາມາດອົດກັ້ນຄວາມສົງສານທີ່ມີໃຫ້ຕໍ່ນ້ອງສາວໄດ້. ນາງຜົມຫອມຈຶ່ງຮ້ອງໄຫ້ເສຍໃຈມາຕະຫຼອດທາງ, ໂດຍທີ່ບໍ່ກ້າເວົ້າຫຍັງກັບພະຍາຊ້າງສານ ຜູ້ເປັນພໍ່ຂອງຕົນແຕ່ປະການໃດ. ພະຍາຊ້າງສານສັ່ງໃຫ້ຝູງຂ້າຊ້າງບໍລິວານ ຊ່ວຍກັນລຳລຽງຫີນກ້ອນໃຫຍ່ມາສ້າງຜາສາດຫີນ ເພື່ອໃຫ້ເປັນບ່ອນຢູ່ອາໄສແກ່ລູກສາວຂອງຕົນ, ເຊິ່ງບ່ອນນີ້ເລີຍໄດ້ຊື່ວ່າ ຜາສາດນາງຜົມຫອມ. ພະຍາຄົດສະສານໄດ້ເອົາໃຈໃສ່ເບິ່ງແຍງນາງຜົມຫອມເປັນຢ່າງດີ, ດ້ວຍຄວາມຮັກທີ່ເຕັມປ່ຽມ ໃນຖານະບິດາທີ່ມີຕໍ່ບຸດສາວ. ໂດຍພະຍາຊ້າງມັກຈະໃຫ້ບຸດສາວ ຂີ່ຫຼັງຂອງຕົນ ເພື່ອໄປໃນບ່ອນຕ່າງໆ ຕາມໃຈນາງຜົມຫອມຕ້ອງການ. ເມື່ອຫຼາຍປີຜ່ານໄປ, ນາງຜົມຫອມກັບຮູ້ສຶກເກີດຄວາມເຫງົາ ແລະ ຄິດຮອດແມ່ທາງບ້ານ. ເນື່ອງຈາກນາງເປັນມະນຸດພຽງຄົນດຽວທີ່ອາໄສຢູ່ທ່າມກາງຝູງຊ້າງໃນປ່າໃຫຍ່ ແລະ ນາງກໍເປັນສາວໃນໄວທີ່ຕ້ອງພົບເພື່ອນຝູງອີກດ້ວຍ, ເຊິ່ງຮອດເວລາສົມຄວນແລ້ວທີ່ນາງຈະຕ້ອງມີຄູ່. ນາງຜົມຫອມຈຶ່ງຄິດຢາກສ່ຽງອະທິຖານຫາຊາຍໜຸ່ມ ຜູ້ທີ່ຈະມາເປັນເນື້ອຄູ່ຂອງຕົນລອງເບິ່ງ. ໃນມື້ໜຶ່ງນາງຜົມຫອມກໍໄດ້ອອກມາອາບນ້ຳໃນຫ້ວຍຕາມປົກກະຕິ, ແຕ່ມື້ນີ້ນາງໄດ້ຕຽມຜ້າອົບ ຫຼື ແອບມານຳ. ນາງເຮັດພິທີສ່ຽງອະທິຖານດ້ວຍການດຶງເສັ້ນຜົມທີ່ຍາວປະມານແອວອອກມາໜຶ່ງເສັ້ນ, ແລ້ວກໍມ້ວນໃສ່ລົງໄປໃນແອບນ້ອຍໆ. ດ້ວຍຜົນບຸນກຸສົນເກົ່າ, ຜົມຂອງນາງຈຶ່ງມີກິ່ນຫອມໄປທົ່ວບໍລິເວນຕະຫຼອດເວລາ. ເມື່ອປິດຝາແລ້ວ, ນາງກໍຕັ້ງຈິດອະທິຖານວ່າ ຂໍໃຫ້ແອບທີ່ໃສ່ຜົມຂອງນາງ ຈົ່ງໄຫຼໄປຕາມແມ່ນ້ຳ ໂດຍບໍ່ໃຫ້ກິ່ນຫອມຂອງເສັ້ນຜົມເສື່ອມຫາຍໄປ ແລະ ຂໍໃຫ້ຜູ້ທີ່ສາມາດຈັບຕ້ອງແອບນີ້ໄດ້ ຄືຄົນທີ່ເກີດມາເພື່ອເປັນເນື້ອຄູ່ຂອງນາງເທົ່ານັ້ນ. ຫາກແມ່ນຊາຍໃດທີ່ເປັນເນື້ອຄູ່ສາມາດເກັບແອບຜົມຂອງນາງໄດ້ສຳເລັດ, ກໍຂໍໃຫ້ຊາຍຜູ້ນັ້ນເປັນຄົນຈິດຮັກໝັ້ນ ແລ້ວກໍຟ້າວອອກຕາມຫາຕົວນາງຈົນໄດ້ພົບກັນດ້ວຍເຖີດ. ຫຼັງຈາກອະທິຖານແລ້ວ, ນາງຜົມຫອມກໍປ່ອຍແອບຜົມໃຫ້ໄຫຼໄປຕາມນ້ຳ. ແອບຜົມສ່ຽງເນື້ອຄູ່ກໍລອຍສູ່ກະແສນ້ຳມາເລື້ອຍໆ ຈົນຮອດເມືອງລັດຕະນາ. ແອບຜົມນັ້ນກໍລອຍນ້ຳວົນວຽນຢູ່ແຖວໆທ່ານ້ຳ ໜ້າປະຕູພະລາຊະວັງປະຈຳເມືອງ. ໃນມື້ດຽວກັນກັບພະເຈົ້າລັດຕະນະ ເຈົ້າຊາຍຮູບງາມຂຶ້ນປົກຄອງເມືອງ ສືບຕໍ່ຈາກພະລາຊະບິດາ ແລະ ໄດ້ສະເດັດໄປແຄມສາຍນ້ຳພໍດີ. ເມື່ອແອບຜົມນັ້ນລອຍມາຮອດທ່ານ້ຳ, ມີກິ່ນຫອມແຜ່ກະຈາຍໄປທົ່ວບໍລິເວນ. ພະເຈົ້າລັດຕະນະ ແລະ ເຫຼົ່າຂ້າທາດບໍລິວານ ກໍໄດ້ຮັບກິ່ນຫອມຄືກັນ ແລະ ບອກວ່າ ເປັນກິ່ນຫອມທີ່ຫາສຳຜັດໄດ້ຍາກ. ດັ່ງນັ້ນພະເຈົ້າລັດຕະນະຈຶ່ງບອກໃຫ້ເຫຼົ່າເສນາອາມາດຕາມຫາທີ່ມາຂອງກິ່ນນັ້ນທັນທີ, ຈົນຮູ້ໄດ້ວ່າກິ່ນຫອມອັນຊວນໃຫ້ຫຼົງໄຫຼນີ້ ມາຈາກແອບນ້ອຍໆທີ່ລອຍຢູ່ກາງແມ່ນ້ຳນີ້ເອງ. ພວກລາຊະບໍລິພານທັງຫຼາຍຈຶ່ງພະຍາຍາມລອຍນ້ຳໄປຍາດກັນ ເພື່ອເອົາມາໃຫ້ພະເຈົ້າລັດຕະນະ, ແຕ່ປາກົດວ່າບໍ່ມີໃຜສາມາດຈັບເອົາແອບຜົມນີ້ຂຶ້ນມາຈາກນ້ຳໄດ້. ເຫຼົ່າຂ້າລາຊະບໍລິພານຈຶ່ງນຳເຫດການອັນປະຫຼາດນີ້ມາກາບທູນໃຫ້ແກ່ພະເຈົ້າລັດຕະນະຟັງ. ກະສັດໜຸ່ມພະອົງນີ້ຈຶ່ງຢາກລອງລົງໄປນຳເອົາແອບທີ່ລອຍນ້ຳຢູ່ນັ້ນດ້ວຍພະອົງເອງລອງເບິ່ງ. ປາກົດວ່າພະເຈົ້າລັດຕະນະສາມາດລອຍນ້ຳເຂົ້າໄປຈັບເອົາແອບນັ້ນມາໄດ້ແບບງ່າຍດາຍ, ເຊິ່ງສ້າງຄວາມອັດສະຈັນໃຈໃຫ້ແກ່ຜູ້ຄົນຢູ່ໃນບໍລິເວນນັ້ນເປັນຢ່າງຍິ່ງ. ພະເຈົ້າລັດຕະນະຄິດວ່າ ກິ່ນຫອມນີ້ຕ້ອງອອກມາຈາກສິ່ງຂອງທີ່ຢູ່ໃນແອບນ້ອຍໆນີ້ແນ່ນອນ. ແຕ່ກໍອົດສົງໄສບໍ່ໄດ້ວ່າ ສິ່ງຂອງໃນແອບນັ້ນມັນຄືຫຍັງກັນແທ້. ເມື່ອລອຍນ້ຳຂຶ້ນຝັ່ງໄດ້, ພະອົງຈຶ່ງຟ້າວເປີດແອບນ້ອຍໆນັ້ນເບິ່ງທັນທີ. ພະເຈົ້າລັດຕະນະພົບວ່າມີແຕ່ເສັ້ນຜົມທີ່ມີລັກສະນະຍາວ ແລະ ດຳເງົາງາມພຽງເສັ້ນດຽວເທົ່ານັ້ນ. ແຕ່ວ່າກັບມີກິ່ນຫອມໄປທົ່ວບໍລິເວນກວ່າເຄື່ອງຫອມໃດໆທີ່ເຄີຍສຳຜັດມາ, ເຮັດໃຫ້ພະອົງໄດ້ເກີດຄວາມສົງໄສ ແລະ ຄິດວ່ານີ້ຕ້ອງເປັນເສັ້ນຜົມຂອງເທບທິດາຜູ້ມີຮູບງາມແນ່ນອນ. ຖ້າເປັນເສັ້ນຜົມຂອງຄົນທົ່ວໄປ ແລ້ວເພາະສາເຫດໃດຈຶ່ງມີກິ່ນຫອມແຜ່ກະຈາຍໄປທົ່ວ, ຊວນໃຫ້ຫຼົງໄຫຼໄດ້ປານນີ້? ຖ້າຫາກເຈົ້າຂອງເສັ້ນຜົມເປັນມະນຸດແທ້, ຍິງສາວຄົນນັ້ນກໍຄົງເປັນຄົນທີ່ມີບຸນບາລະມີສູງສົ່ງ ແລະ ຕ້ອງເປັນຄົນທີ່ມີຮູບຮ່າງທີ່ສວຍງາມ, ຫາຄົນມາປຽບທຽບໄດ້ຍາກແນ່ນອນ. ພະເຈົ້າລັດຕະນະຈຶ່ງປະສົງຢາກອອກເດີນທາງຕາມຫາເຈົ້າຂອງເສັ້ນຜົມນັ້ນທັນທີ ແລະ ຫວັງວ່າຈະໄດ້ນາງມາເປັນມະເຫສີຄູ່ບາລະມີແຫ່ງພະອົງ. ພະເຈົ້າລັດຕະນະຕັດສິນໃຈຝາກບ້ານຝາກເມືອງໄວ້ກັບເຫຼົ່າເສນາອາມາດທີ່ຈົງຮັກພັກດີ ແລ້ວອອກເດີນທາງຄົນດຽວໄປເລື້ອຍໆ ຕາມເສັ້ນທາງທວນກະແສນ້ຳທີ່ແອບຜົມທີ່ເຄີຍໄຫຼມາ, ພ້ອມຍັງໄດ້ນຳເອົາແອບຜົມຕິດໂຕໄປນຳ. ກະສັດໜຸ່ມແຫ່ງເມືອງລັດຕະນາເດີນທາງຄົນດຽວຕາມລຳພັງ ທວນກະແສນ້ຳເປັນເວລາດົນນານຫຼາຍມື້, ຈົນພະອົງໄດ້ສຳຜັດກັບກິ່ນຫອມທີ່ຊັດເຈນຂຶ້ນເລື້ອຍໆ, ຈຶ່ງມີຄວາມໝັ້ນໃຈວ່າ ຍິງສາວທີ່ຕົນຕາມຫາຕ້ອງຢູ່ໃກ້ໆກັບພື້ນທີ່ແຖວນີ້ແນ່ນອນ. ແລ້ວສຸດທ້າຍພະເຈົ້າລັດຕະນະກໍເດີນທາງໃກ້ເຂົ້າມາເລື້ອຍໆ ແລະ ເປັນຄວາມໂຊກດີຂອງພະເຈົ້າລັດຕະນະ, ເພາະມື້ນັ້ນພະຍາຄົດຊະສານໄດ້ພາເຫຼົ່າຊ້າງອອກໄປຫາກິນໃນປ່າເລິກ, ໄດ້ປ່ອຍໃຫ້ນາງຜົມຫອມຢູ່ໃນອານາຈັກຊ້າງຕາມລຳພັງຄົນດຽວ. ໃນຂະນະດຽວກັນນັ້ນ, ພະເຈົ້າລັດຕະນະເຊິ່ງຍ່າງມາຕາມກິ່ນຂອງເສັ້ນຜົມ ໄປຈົນຮອດສາຍນ້ຳທີ່ນາງຜົມຫອມໄດ້ອະທິຖານສ່ຽງຫາເນື້ອຄູ່ ແລະ ໄດ້ອາບນ້ຳໃນສາຍນ້ຳນັ້ນ. ພະອົງໄດ້ບັງເອີນພົບກັບນາງຜົມຫອມທີ່ກຳລັງຍ່າງໄປອາບນ້ຳພໍດີ. ດ້ວຍອຳນາດບຸນວາດສະໜາທີ່ທັງສອງໄດ້ຮ່ວມສ້າງກັນມາໃນຊາດປາງກ່ອນ, ເຮັດໃຫ້ທັງສອງໄດ້ເກີດມາເປັນເນື້ອຄູ່ກັນ. ຄວາມຕັ້ງໃຈຂອງທັງສອງໄດ້ເກີດຂຶ້ນທັນທີທີ່ພົບກັນ ແລະ ໄດ້ເກີດຄວາມຮັກຕໍ່ກັນແບບທັນທີ, ຈົນທັງສອງໄດ້ເລີ່ມເວົ້າວ່າຖາມໄຖ່ກັນ, ແລ້ວເຮັດໃຫ້ພະເຈົ້າລັດຕະນະຮູ້ເຖິງທີ່ໄປທີ່ມາຂອງນາງຜົມຫອມທັງໝົດ. ແລ້ວນາງຜົມຫອມກໍໄດ້ພາພະເຈົ້າລັດຕະນະເຂົ້າມາພັກຢູ່ຜາສາດຂອງຕົນ, ແລ້ວມີຂໍ້ຫ້າມວ່າ ຫ້າມພະອົງອອກໄປຈາກໂຕຜາສາດນີ້ເດັດຂາດ, ເພາະວ່ານອກຈາກນາງຜົມຫອມແລ້ວ, ຖ້າຫາກມີມະນຸດຄົນໃດໄດ້ລ່ວງລ້ຳເຂົ້າມາໃນບໍລິເວນອານາເຂດຂອງພະຍາຊ້າງ, ມະນຸດຄົນນັ້ນກໍໜີບໍ່ພົ້ນເຫຼົ່າບໍລິວານຊ້າງທຳຮ້າຍແນ່ນອນ. ດັ່ງນັ້ນພະເຈົ້າລັດຕະນະຈຶ່ງໄດ້ພຽງແຕ່ລີ້ຢູ່ໃນຜາສາດຫີນເທົ່ານັ້ນ. ເມື່ອພະຍາຄົດຊະສານກັບມາຈາກການຫາກິນ, ກໍໄດ້ຮັບຮູ້ເຖິງກິ່ນກາຍຂອງມະນຸດຢູ່ໃນບໍລິເວນນັ້ນ. ພະຍາຄົດຊະສານໄດ້ອອກສຳຫຼວດຈົນໝົດໃນບໍລິເວນບ່ອນຢູ່ນັ້ນ, ແຕ່ຍັງບໍ່ພົບເຫັນມະນຸດຄົນໃດ. ຄວາມຈິງແລ້ວພະຍາຄົດຊະສານກໍໄດ້ຮັບຮູ້ແລ້ວວ່າ ບໍ່ໄດ້ມີແຕ່ກິ່ນກາຍຂອງລູກສາວຂອງຕົນຢູ່ໃນຜາສາດຫີນ, ແຕ່ກັບມີກິ່ນກາຍຂອງມະນຸດຄົນອື່ນຢູ່ນຳ. ແຕ່ວ່າດ້ວຍຄວາມຫ່ວງໃຍອາທອນຕໍ່ຄວາມຮູ້ສຶກຂອງລູກສາວ ແລະ ບໍ່ຕ້ອງການໃຫ້ພວກເຫຼົ່າຝູງຊ້າງບໍລິວານທັງຫຼາຍລ່ວງຮູ້ ມີມະນຸດຄົນອື່ນນອກເໜືອຈາກລູກສາວຂອງຕົນທີ່ຢູ່ອາໄສໃນຜາສາດຫີນຫຼັງນີ້. ພະຍາຄົດຊະສານຈຶ່ງທຳທ່າບໍ່ຮູ້ຫຍັງ ແລະ ບໍ່ເຄີຍເອີ່ຍປາກຖາມນາງຜົມຫອມເລີຍ. ຫຼາຍປີຕໍ່ມາ, ພະເຈົ້າລັດຕະນະ ແລະ ນາງຜົມຫອມກໍຄອງຮັກກັນມາໃນຜາສາດ ຈົນມີບຸດທິດານຳກັນສອງຄົນ, ໄດ້ລູກຊາຍຄົນໜຶ່ງຊື່ວ່າສີລາ ແລະ ໄດ້ບຸດສາວຜູ້ເປັນນ້ອງສາວຊື່ວ່າຊາດາ. ເມື່ອມີລູກ ຫຼື ເດັກນ້ອຍທີ່ຢູ່ຮ່ວມນຳ, ທັງສອງຜົວເມຍກໍຄິດກັງວົນໃຈວ່າ ຫາກມື້ໃດມື້ໜຶ່ງ ພະຍາຄົດຊະສານຜູ້ເປັນພໍ່ ແລະ ເຫຼົ່າບໍລິວານຊ້າງທັງຫຼາຍຮູ້ເລື່ອງນີ້, ໄພອັນຕະລາຍຕ່າງໆກໍອາດຈະເກີດຂຶ້ນໄດ້. ນາງຜົມຫອມ ແລະ ພະເຈົ້າລັດຕະນະຈຶ່ງໄດ້ພາກັນວາງແຜນຈະລັກໜີອອກໄປຈາກດິນແດນອານາເຂດແຫ່ງພະຍາຊ້າງ ແລ້ວກັບຂຶ້ນໄປຄອງບັນລັງຢູ່ເມືອງລັດຕະນະຄືເມື່ອກ່ອນ. ທັງສອງຜົວເມຍກໍເຫັນດີນຳກັນວ່າຈະລັກໜີອອກໄປຈາກເຂດບໍລິເວນນີ້, ຈຶ່ງຖ້າໂອກາດເວລາທີ່ເໝາະສົມ ແລ້ວພາກັນລັກໜີ. ທັງສອງໄດ້ຖ້າໂອກາດເຫຼົ່ານັ້ນເປັນເວລາຫຼາຍມື້ຫຼາຍວັນ, ຈົນຄິດໄປວ່າແຜນການລັກໜີຂອງພວກເຮົາອາດຈະເຮັດໃຫ້ພະຍາຄົດຊະສານຮູ້ແລ້ວ. ແຕ່ທັງສອງກໍຍັງຕ້ອງຄອງຖ້າໂອກາດທີ່ພະຍາຊ້າງ ແລະ ເຫຼົ່າຊ້າງບໍລິວານຈະອອກໄປຫາກິນຕໍ່ໄປ. ໃນມື້ໜຶ່ງ ພະຍາຄົດຊະສານໄດ້ພາບໍລິວານຊ້າງອອກໄປຫາກິນທັງໝົດ. ພະເຈົ້າລັດຕະນະ ແລະ ນາງຜົມຫອມໄດ້ພາກັນອຸ້ມເອົາລູກທັງສອງຄົນ ແລ້ວໜີອອກຈາກອານາຈັກຂອງຊ້າງ ໂດຍມີຈຸດມຸ່ງໝາຍເດີນທາງໄປເມືອງລັດຕະນາ. ແຕ່ໃນການເດີນທາງນັ້ນເກີດຄວາມຊ້າຫຼາຍ, ເນື່ອງຈາກມີລູກສອງຄົນເດີນທາງນຳ. ທັງສອງໄດ້ແຕ່ພາວະນາຢ່າໃຫ້ພະຍາຊ້າງສານຜູ້ເປັນພໍ່ກັບມາໃນຕອນນີ້. ຖ້າຫາກເກີດພະຍາຊ້າງສານກັບມາເຫັນຕອນນີ້, ອາດຈະເກີດໄພອັນຕະລາຍໄດ້. ຫຼັງຈາກທີ່ພວກນາງໄດ້ເດີນທາງໄປໄກພໍສົມຄວນແລ້ວ, ພະຍາຊ້າງສານ ແລະ ເຫຼົ່າບໍລິວານຊ້າງກໍກັບມາ. ປາກົດວ່າບໍ່ເຫັນນາງຜົມຫອມ ລູກສາວຂອງຕົນແລ້ວ. ພະຍາຊ້າງສານເກີດຄວາມຫ່ວງໃຍ ແລະ ເກງວ່າຈະເກີດໄພອັນຕະລາຍ. ພະຍາຊ້າງຈຶ່ງອອກເດີນທາງຕາມຫາລູກສາວຂອງຕົນທັນທີໃນບໍລິເວນປ່າ. ໄດ້ບອກເຫຼົ່າຊ້າງບໍລິວານອອກຕາມຫານາງຜົມຫອມໃຫ້ທົ່ວປ່າ, ແຕ່ຫາຈັ່ງໃດກໍຫາບໍ່ພົບ, ຈົນພະຍາຄົດຊະສານຮັບຮູ້ໄດ້ວ່າ ລູກສາວຂອງຕົນທີ່ຕົນຮັກໄດ້ໜີໄປຢູ່ເມືອງອື່ນແລ້ວ. ພະຍາຊ້າງຈຶ່ງຮູ້ສຶກເສົ້າໂສກເສຍໃຈເປັນຢ່າງຍິ່ງ, ຈົນຮ່າງກາຍອັນໃຫຍ່ໂຕນັ້ນລົ້ມລົງພ້ອມກັບຄວາມເຈັບປວດ. ແລະ ຕໍ່ມາອີກບໍ່ດົນ, ພະຍາຄົດຊະສານກໍອົດທົນຕໍ່ຄວາມເສົ້າໂສກເສຍໃຈບໍ່ໄດ້, ຈຶ່ງເຮັດໃຫ້ພະຍາຄົດຊະສານສິ້ນໃຈຕາຍໃນທີ່ສຸດ. ກ່ອນທີ່ພະຍາຄົດຊະສານຈະສິ້ນໃຈຕາຍ, ພະຍາຄົດຊະສານສັ່ງເສຍເທື່ອສຸດທ້າຍເອົາໄວ້ວ່າ, ຂໍມອບງາຄູ່ນີ້ຂອງຕົນໃຫ້ແກ່ພະເຈົ້າລັດຕະນະເອົາໄວ້ໃຊ້ເປັນອາວຸດ ເພື່ອປົກປ້ອງຕົນເອງ ແລະ ລູກສາວຂອງຕົນ, ລວມໄປເຖິງຫຼານຂອງຕົນດ້ວຍ. ເສັ້ນທາງທີ່ພະເຈົ້າລັດຕະນະກັບນາງຜົມຫອມ ແລະ ລູກທັງສອງຄົນ ເພື່ອໄປເມືອງລັດຕະນາ ເຕັມໄປດ້ວຍຄວາມລຳບາກ ແລະ ໄພອັນຕະລາຍ, ຈົນພາກັນໄປຮອດປ່າແຫ່ງໜຶ່ງ, ເຊິ່ງມີນາງຜີປ່າເຝົ້າເບິ່ງຢູ່. ນາງຜີປ່າໄດ້ເຫັນຮູບງາມຂອງພະເຈົ້າລັດຕະນະ, ກໍເຮັດໃຫ້ນາງຜີປ່າເກີດຄວາມສະເໜ່ຫາຂຶ້ນມາ. ນາງຜີປ່າກໍຄິດຫາອຸບາຍ ເພື່ອຢາກຈະໄດ້ໂຕກະສັດໜຸ່ມຄົນນີ້ມາຄອບຄອງ ແລະ ໄດ້ຖ້າເວລາຕອນທີ່ນາງຜົມຫອມຍ່າງແຍກອອກໄປຈາກພະເຈົ້າລັດຕະນະເພື່ອໄປອາບນ້ຳ. ແລ້ວນາງຜີປ່າກໍຊຸກຫຼັງນາງຜົມຫອມລົງນ້ຳ. ຫຼັງຈາກນັ້ນນາງຜີປ່າກໍແປງກາຍເປັນນາງຜົມຫອມ ແລ້ວອອກເດີນທາງຮ່ວມກັບພະເຈົ້າລັດຕະນະຕໍ່ໄປ. ຫຼັງຈາກກະສັດໜຸ່ມໄດ້ພາສີລາລູກຊາຍ, ຊາດາລູກສາວ ກັບນາງຜີປ່າ ເຊິ່ງແປງກາຍມາເປັນນາງຜົມຫອມ ເດີນທາງມາຮອດລາຊະວັງແຫ່ງນະຄອນລັດຕະນາ ແລ້ວກັບຂຶ້ນປົກຄອງເມືອງບ້ານຄືເມື່ອກ່ອນແລ້ວ, ພະເຈົ້າລັດຕະນະກໍເກີດຄວາມສົງໄສໃນບາງປະການຂອງນາງຜົມຫອມ ທີ່ສະແດງພຶດຕິກຳຜິດວິໄສຂອງມະນຸດ ແລະ ນາງຜົມຫອມມີກິລິຍາທ່າທາງບໍ່ຄືເມື່ອກ່ອນ. ຈົນໃນທີ່ສຸດພະເຈົ້າລັດຕະນະກໍຮູ້ຄວາມຈິງວ່າ ນາງຜົມຫອມຄົນນີ້ຄືນາງຜີປ່າທີ່ແປງກາຍມາ. ກະສັດໜຸ່ມຈຶ່ງຫາຫົນທາງໃນການກຳຈັດຜີຮ້າຍໃຫ້ສິ້ນລິດ. ເຊິ່ງເມື່ອພະອົງຊົງປາບນາງຜີປ່າໄດ້ແລ້ວ, ພະເຈົ້າລັດຕະນະ ແລະ ຂ້າລາຊະບໍລິພານກໍຟ້າວອອກໄປຕາມຫານາງຜົມຫອມຈົນພົບ. ຫຼັງຈາກນັ້ນອົງກະສັດແຫ່ງລັດຕະນະນະຄອນກໍໄດ້ພາໂຕນາງຜົມຫອມກັບສູ່ພະລາຊະວັງ ເພື່ອແຕ່ງຕັ້ງໃຫ້ນາງຂຶ້ນເປັນມະເຫສີແຫ່ງເມືອງລັດຕະນາ ແລ້ວຄອງຄູ່ຮ່ວມກັບກະສັດໜຸ່ມແບບມີຄວາມສຸກຕະຫຼອດມາ. ໃນເລື່ອງນີ້ສອນໃຫ້ຮູ້ວ່າ ຜົນກຳທີ່ນາງລຸນເປັນຄົນມັກອິດສາ ໄດ້ນຳມາເຊິ່ງຄວາມຕາຍທີ່ຖືກພະຍາຊ້າງຢຽບ. ຜົນກຳທີ່ພະຍາຊ້າງຢຽບນາງລຸນ ຈຶ່ງນຳມາເຊິ່ງຄວາມເຈັບປວດລູກສາວໜີຈາກ. ຜົນກຳຂອງນາງຜົມຫອມທີ່ປະຖິ້ມພໍ່ ເຮັດໃຫ້ຜີປ່າປອງຂ້າໃນເວລານັ້ນ. ເລື່ອງນີ້ອາດຈະເປັນເລື່ອງແບບອັດສະຈັນ, ແຕ່ຖ້າເຮົາວິເຄາະເບິ່ງລະອຽດແລ້ວ, ເປັນອີກເລື່ອງໜຶ່ງທີ່ມີຄະຕິຄຳສອນອັນດີເຕັມໄປໝົດ.